ສະບາຍດີເນາະ ສະບາຍດີ. ມື້ນີ້ຢູ່ກັບບ່າວລາວຊອກຢູ່ຫາກິນ. ມື້ນີ້ມາເປີດຄລິບຢູ່ປ່າ ມາເບິ່ງງົວຢູ່ສວນທີ່ວ່າມາຝາກເອື້ອຍລ້ຽງ. ຕອນນີ້ອາກາດຮ້ອນ ມັນເຂົ້າມານອນຢູ່ ມາຫຼິ້ນຢູ່ແຖວມີຕົ້ນໄມ້ ແຖວມີຮົ່ມມີຫຍັງ. ແລ້ວກະມື້ນີ້ເພິ່ນໂທຫາວ່າເພິ່ນດູດໜອງວ່າຊັ້ນ ດູດໜອງ ເພິ່ນບອກມາກິນປາ. ໄປເບິ່ງ ເບິ່ງໜອງປາເພິ່ນມື້ນີ້ ວ່າເພິ່ນໄດ້ປາຫຼາຍສ່ຳໃດ. ອ້າວ ຕອນນີ້ເລີ່ມດູດໜອງແລ້ວ ດູດນ້ຳອອກ. ໂອ້ ດົນເຕີບເດ້ ເບິ່ງລະດັບນ້ຳ ພຽງພໍອ້າຍເພິ່ນ. ຄືຊິມີປາຢູ່ໄດ໋ນີ້. ມັນດູດໜອງນັ້ນຍັງບໍ່ໄດ້ໄປເບິ່ງວ່າໄດ້ຫຼາຍໄດ້ໜ້ອຍສ່ຳໃດ. ດຽວຄ່ອຍໄປເບິ່ງນຳກັນ ເພິ່ນຂັງໄວ້ເທິງພຸ້ນ. ດຽວເລາະເບິ່ງໜອງພຸ້ນກ່ອນ. ແດດຮ້ອນເດ້ຕອນນີ້ ແຕ່ວ່າເປັນຈັ່ງ ບໍ່ຄືຢູ່ໃນເຮືອນ ບໍ່ຄືຢູ່ບ້ານ. ຄັນຢູ່ໃນບ້ານນີ້ອອກເຮືອນບໍ່ໄດ້ ແຕ່ວ່າມາຢູ່ພີ້ ຢູ່ນອກໄດ້ ອອກເຮືອນໄດ້ ເພາະວ່າມັນລົມພັດ ເຢັນ ອາກາດເຢັນໆ ແບບທຳມະຊາດ ທຳມະຊາດ. ເພິ່ນມີຫຼາຍໜອງເນາະ ປະມານຫ້າຫົກໜອງ ເພິ່ນຈົກໄວ້ນີ້ ໜຶ່ງ ສອງ ມັນເປັນສາຍຫ້ວຍ ພໍດີເລີຍເຮັດໜອງໄດ້. ນ້ຳໄຫຼຜ່ານຕະຫຼອດປີເລີຍ ນ້ຳບໍ່ແຫ້ງຕະຫຼອດປີເລີຍແຖວນີ້. ໜອງນີ້ ໜອງນີ້ຄັກກວ່າໝູ່ ຈົກເປັນຮູບສີ່ແຈນີ້ ຄັກ. ໜອງນີ້ນະ ລ້ຽງປານີ້ບໍ່ມີໜີເລີຍ ແຕ່ວ່າໜອງຕົວຍາວພຸ້ນ ປາມັນຍັງຊິໜີໄດ້ຢູ່ ເພາະວ່າມັນເປັນສາຍຫ້ວຍ ສາຍຫ້ວຍແລ້ວເພິ່ນມາຂວັດໃຫ້ມັນເລິກ ເພື່ອຊິຂັງນ້ຳໄວ້. ໜອງຍາວຕົວນັ້ນ ພຸ້ນໜອງໜຶ່ງ. ໜອງນີ້ເພິ່ນເຮັດຄັກ ເພິ່ນເຮັດຄອກແບ້ໃສ່ນຳ ເອົາຂີ້ແບ້ລົງເກືອປາເລີຍ. ອັນນີ້ມາເບິ່ງຄອກແບ້ເພິ່ນ. ໂອ້ 1 ໂມງແລ້ວ ຍັງບໍ່ປ່ອຍແບ້ ປ່ອຍເຊົ້າຫຼາຍບໍ່ໄດ້ ມັນໄປໄກເພິ່ນວ່າ. ປ່ອຍເລີຍວະອ້າຍ ມາປ່ອຍແບ້ວະນີ້. ໂອ້ 1 ໂມງ 2 ໂມງ ຫາກໍມາປ່ອຍແບ້. ເອົາ ອອກມາ ອອກມາ ໄປກິນຫຍ້າພຸ້ນ. ໂອ້ ແບ້ເພິ່ນມີບັກຫຼາຍ ແບ້ເຈົ້າຂອງມີໂຕໜຶ່ງມາຝາກເພິ່ນໄວ້ນີ້ ໂຕເທິງ. ຄິດວ່າປີໃໝ່ນີ້ຊິຂ້າກິນລະ. ອັນນີ້ແບ້ເອົາມາຝາກເພິ່ນ ເອົາມາຝາກເພິ່ນໄວ້ ເຂົາເຈົ້າເອົາໃຫ້ ແລ້ວມັນຍັງນ້ອຍ ຕອນນັ້ນຫາກໍໄດ້ 13 ໂລ ເລີຍເອົາມາຝາກເພິ່ນໄວ້. ຄິດວ່າປີໃໝ່ນີ້ຊິຫາຊຸມແຊວກັນຊະເນາະ ປີໃໝ່ໃຫຍ່ແລ້ວເດ້. ໃສ່ ຫອມໃສ່ ເຂົ້າປຸ້ນໃສ່ ຜັກຊີ ຜັກຊີໃສ່ນຳ. ກິນຜັດປານີ້ຍາກແຕ່ຄຳໃຫຍ່ນີ້ແຫຼະ. ຄັກ ລົມເຢັນນີ້ ບໍ່ຮ້ອນ ນັ່ງກິນຢູ່ເຮືອນນີ້ບໍ່ໄດ້ ຮ້ອນ. ກິນຜັດກິນຫຍັງນີ້ ຜັກອັນນີ້ນີ້ຂາດບໍ່ໄດ້ ຕ້ອງມີ ແຊບ ເຖິງຫອມ ບໍ່ມີຜັກນີ້ມັນບໍ່ຫອມ. ອີກຄຳໜຶ່ງເນາະ. ປຸ້ນໃສ່ ຖົ່ວໃສ່ ອັນນີ້ມະເຂືອສະດິງ ໃສ່ກໍໄດ້ ໃສ່ ຊີ້ນປາມາ. ໃສ່ບ່ວງ ຄຸຍເຂົ້າໄປ. ຄຳນີ້ໃຫຍ່ ຄຳນີ້ລະຊິປິດຄລິບແລ້ວນະ ຄຳນີ້ລະສຸດຍອດ ຈັກໜ້ອຍນັ່ງກິນແບບສະບາຍໆເລີຍ. ຄັກ.